ດ້. ຮະ? ມັນຊິຢືນເອົານະ. ໂອ້ ນັ່ງກໍໄດ້ ນັ່ງເລີຍ ນັ່ງເລີຍ. ໝັ່ນໆ ທຸກຄົນເນາະ ນ້ອງນ້ຳຝົນນີ້ໝັ່ນຂະຫຍັນເກັ່ງທີ່ສຸດເດີເນາະ. ໄປສວນເອົາ ລ້ອມຮົ້ວສວນງົວຄວາຍ ແລ້ວກໍໄປປູກຂີງເດ້. ມື້ນີ້ອາກາດຮ້ອນແຮງທຸກຄົນເອີຍ. ສະບາຍດີພີ່ນ້ອງໝົດສູ່ຄູ່ສູ່ຄົນເນາະ ທີ່ເຄົາລົບຮັກແພງເດີ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຜົ່າໄປ. ມື້ນີ້ບ່າວນຶກຊິມາຫານ້ອງນ້ຳຝົນ ຫຼືວ່າສາຍຝົນເນາະ. ມື້ວານມື້ກ່ອນນີ້ນ້ອງສາຍຝົນບໍ່ໄດ້ຢູ່ບ້ານ ບໍ່ໄດ້ຢູ່ເຮືອນຫັ້ນນະ. ນ້ອງສາຍຝົນໄປໄຮ່ໄປສວນໄປນາຕະຫຼອດເນາະ. ແລ້ວມື້ນີ້ບ່າວນຶກໄດ້ໂທຫານ້ອງສາຍຝົນ ຫຼືວ່ານ້ອງນ້ຳຝົນເນາະ. ນ້ອງນ້ຳຝົນວ່າຢູ່ບ້ານມື້ນີ້ເນາະ ຢູ່ກັບແມ່ວ່າຊັ້ນເນາະ. ບາງທີນ້ອງສາຍຝົນກັບແມ່ໜ້າຈະພັກຜ່ອນ ເພາະວ່າໄປໄຮ່ໄປສວນເນາະ ໄປອັນລ້ອມຮົ້ວອັນງົວທຸກຄົນເນາະ ລ້ອມຮົ້ວສວນງົວທຸກຄົນເນາະ. ໄດ້ຍິນນ້ອງສາຍຝົນເວົ້າມື້ນັ້ນເນາະ. ກະມື້ນີ້ກະໄດ້ຊື້ຂະໜົມເນາະ ໄປຝາກນ້ອງແດ່ເນາະ ແລ້ວກະຂອງກິນແດ່ ໄປຝາກນ້ອງສາຍຝົນເນາະ. ຕອນນີ້ກະກຳລັງຊິຮອດບ້ານນ້ອງສາຍຝົນແລ້ວເນາະ. ບ່າວນຶກຈຶ່ງເປີດກ້ອງກ່ອນ ແລ້ວກະຈຶ່ງຖ່າຍບັນຍາກາດຕາມແຄມທາງໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ໂອເຄ ເປັນຈັ່ງໃດໃຫ້ທຸກຄົນຕິດຕາມໄປຍາວໆເນາະ. ດຽວເຮົາໄປເຈີກັນຢູ່ທີ່ເຮືອນຂອງນ້ອງສາຍຝົນເລີຍທຸກຄົນ ໄປ. ນີ້ກໍມາຮອດບ້ານຂອງນ້ອງນ້ຳຝົນແລ້ວທຸກຄົນ. ທາງອາດຈະລຳບາກນິດໜ້ອຍ. ໂອ້ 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 ສາຍຝົນຢູ່ເຮືອນບໍ່? ສາຍຝົນຢູ່ເຮືອນບໍ່? ຢູ່ບໍ່? ຈິລິເຮົາບໍ່ໄດ້ແຊັດຫານ້ອງສາຍຝົນ ມີແຕ່ໂທແຕ່ຕອນເຊົ້າເນາະ. ອຸ້ຍ ນ້ຳຝົນ ສະບາຍດີ. ໂດຍ ແມ່ເດ ແມ່ນອນ. ແມ່ກຳລັງຫຼັບຢູ່ເນາະ. ໂດຍ ໂອ້ ດົນເຮົາບໍ່ໄດ້ມາຫຼິ້ນນຳນ້ອງສາຍຝົນນະທຸກຄົນເນາະ. ໂອ້ FC ກໍຄິດຮອດ ຄິດຮອດນ້ອງຝົນວ່າຊັ້ນເນາະ. ໂອ້ຍ ມື້ນີ້ບໍ່ໄດ້ໄປສວນເນາະ ພັກຜ່ອນເນາະ. ໂອ້ຍ ໂອ້ຍ ມື້ນີ້ເປັນຕາຮັກແທ້ນ້ອງສາຍຝົນເອີຍເນາະ. ຄິດຮອດອ້າຍນຶກບໍ່? ຄິດຮອດ. ຄິດຮອດ FC ບໍ່? ຄິດຮອດ. ຄິດຮອດ. ດຽວເອົາຂະໜົມໃຫ້ນ້ອງກ່ອນ ແລ້ວກະອ້າຍຊື້ອັນຊີ້ນໝູມາແດ່ເນາະ. ມານຳນ້ອງລີຄືເກົ່າເນາະ. ສະບາຍດີເນາະ ສະບາຍດີນ້ອງລີ. ນ້ອງລີເປັນຕາກ້ອງໃຫ້ ເອື້ອຍລີເປັນຕາກ້ອງໃຫ້. ອັນນັ້ນຂອງເຂົາ ຂອງເຂົາອັນນີ້ ເອົາຂະໜົມມາໄປຕ້ອນຫຼາຍຄົນຢູ່. ໂດຍ ກະຊີ້ນໝູເດີ. ເອົາຄົນເຢັນ. ໂດຍ ຜູ້ໃຫຍ່ແລ້ວເດ້ເນາະ. ປີນີ້ໃຫຍ່ກວ່າ. ອັນນີ້ມັນຊີ້ນໝູເດີ. ໂດຍ ນັ່ງໄວ້ໜ້ອຍ. ບໍ່ ຈັກໜ້ອຍອັນກະຊິກັບແລ້ວ. ນ້ອງຢືນນີ້ນະ ນັ່ງ ນ້ອງນັ່ງ. ນັ່ງກໍໄດ້. ຮະ ມັນຊິຢືນເອົານະ. ໂອ້ ນັ່ງກໍໄດ້ ນັ່ງເລີຍ ນັ່ງເລີຍ. ຈັກໜ້ອຍ FC ຊິວ່າໃຫ້ອ້າຍ ຄືໃຫ້ນ້ອງນ້ຳຝົນຢືນນະ. ແມ່ນ ອາດຊິກັບແລ້ວ. ແລ້ວນັ່ງອັນທີ່ມື້ທີ່ຕອນເຊົ້າເຊັນໃຫ້ ອັນນີ້ກໍຄືບໍ່ໄດ້ລອງ. ຜູ້ໃດ? ໝູ່ນ້ອງນະ ນ້ອງຊົວນະ. ບໍ່ ຜູ້ຢູ່ເທິງຫັ້ນນະ ຜູ້ຂ້ອຍມື້ກີ້ນີ້ ຂ້ອຍບອກວ່າເປັນໝູ່ຂ້ອຍນະ. ນ້ອງໃໝ່. ບໍ່ແມ່ນ ນ້ອງ ຜູ້ອັນເປັນນ້ອງພໍ່ນະ. ນ້ອງ ຂາວໆນະ. ຜູ້ໃດວະ? ກໍຄືບໍ່ໄດ້ລອງ. ນ້ອງເກົາຫຼີບໍ່? ບໍ່ແມ່ນ. ນ້ອງຍິງ ນ້ອງຍິງ. ດຽວໆ ນ້ອງໄມ້ທໍຕິ? ນ້ອງໄມ້ທໍເນາະ. ຢູ່ບໍ່ລາວ? ມື້ນີ້ແຊັດຫາບໍ່ໄດ້. ລາວບໍ່ໃຫ້. ແມ່ນ ແຊັດຫາບໍ່ໄດ້ເດີ. ນ້ອງສາຍຝົນໄປຫຍັງແຕ່ລະມື້ນະ? ໄປປູກ ປູກຫຍັງ? ປູກຂີງແລ້ວ ແລ້ວກໍມາ ເຮັດຫຍັງ? ປູກ ເອົາ ຮ້ອງແຮງເດ້. ກິນ ປູກຂອງກິນ. ຜູ້ບ່າວກຳລັງເບິ່ງຢູ່ນີ້ ເພິ່ນຄິດຮອດ ຄິດຮອດນ້ອງນ້ຳຝົນວ່າຊັ້ນເນາະ. ບ້ານຂອງນ້ຳຝົນຢູ່ບ້ານ ປູກໄຮ່ກັບ ອັນ ປູກໝາກແຕງກັບ ປູກໝາກແຕງເດີ. ອໍ ໝັ່ນໆ ທຸກຄົນເນາະ. ນ້ອງນ້ຳຝົນນີ້ໝັ່ນຂະຫຍັນເກັ່ງທີ່ສຸດເດີເນາະ. ໄປສວນແລ້ວ ລ້ອມຮົ້ວສວນງົວຄວາຍ ແລ້ວກະໄປປູກຂີງແດ່ ແລ້ວກະປູກໝາກແຕງ ໝາກອຶ ໝາກຟັກ ໝາກນ້ຳ ຕຳປຸງແມ່ນບໍ່? ແມ່ນ. ໂດຍ ໂອ້ ປູກໝາກເຂືອ ໝາກນັ້ນເນາະ. ໂດຍ ມື້ນີ້ອາກາດຮ້ອນແຮງເນາະ. ແມ່ນ. ນ້ອງສາຍຝົນກັບແມ່ກໍເລີຍພັກຜ່ອນເນາະ. ໄປໄຮ່ ແຕ່ວ່າເອື້ອຍວ່າໄປເຮັດຫຼາຍມື້ແລ້ວ ຢ້ານປ່ວຍອີກ. ອໍ ຢ້ານບໍ່ສະບາຍເນາະ. ໄປ ແມ່ກໍບໍ່ໄປແລ້ວ. ອໍ ບໍ່ສະບາຍເນາະ. ແມ່ນ. ສອງສາມມື້ນີ້ແມ່ບໍ່ສະບາຍ ແມ່ຢູ່ເຮືອນ ຂ້ອຍກັບອ້າຍເຂີຍກັບເອື້ອຍຂ້ອຍໄປເຮັດ. ໂດຍ. ແລ້ວແມ່ເຝົ້າຫຼານນ້ອຍ ນ້ອຍໆນະ. ບາງທີອ້າຍກໍມາຢູ່ເນາະ ທຸກຄົນເນາະ. ບ່າວນຶກກໍຂີ່ລົດກາຍໄປກາຍມາຢູ່ ແຕ່ວ່າແຮງ ບາງທີກໍບາງມື້ກໍເຫັນອັນປະຕູນ້ອງສາຍຝົນເປີດຢູ່ ແຕ່ກໍອ້າຍກໍບໍ່ກ້າເຂົ້າມານະ. ເພາະວ່າອ້າຍຕ້ອງໂທຫານ້ອງກ່ອນ ຕ້ອງແຊັດບອກນ້ອງກ່ອນເນາະ ຈຶ່ງກ້າເຂົ້າມານະ. ເຮືອນ ແຕ່ວ່າມີເອື້ອຍຢູ່ ເອື້ອຍເຝົ້າຫຼານ ເອື້ອຍເຝົ້າຫຼານຢູ່ເຮືອນແລ້ວ. ເອື້ອຍຢູ່ເຮືອນແລ້ວ ນ້ອງກັບແມ່ໄປເຮັດວຽກແມ່ນບໍ່? ໂດຍ. ບາງມື້ກໍແມ່ເອົາຫຼານ ແລ້ວນ້ອງກັບອັນເອື້ອຍໄປເຮັດວຽກແມ່ນບໍ່? ໂດຍ. ບາງເທື່ອກໍນ້ອງກໍເຝົ້າຫຼານກັບແມ່ກັບເອື້ອຍກໍໄປ. ໂດຍ. ມື້ນີ້ເປັນຕາຮັກຕາແພງແທ້ ນ້ອງສາຍຝົນ ແບບເຮົາຊິເປັນຜູ້ສາວເຕັມໂຕຂຶ້ນ ເຮົາກໍງາມຂຶ້ນແມ່ນບໍ່ເນາະ? ແມ່ນ. ເນາະ. ແມ່ນ. ແລ້ວກິນເຂົ້າກິນນ້ຳແລ້ວບໍ່ຕອນສວຍນີ້? ກິນແລ້ວ. ກິນແລ້ວ. ເຮັດຫຍັງກິນ? ເຮັດ ບໍ່ມີຫຍັງກິນດອກ ເຮັດໝີ່ກິນ. ເຮັດໝີ່ກິນ. ໝີ່ກັບເຝີ. ໝີ່ຫຍັງ? ໝີ່ອັນສົ້ມ. ໝີ່ສົ້ມ. ມື້ໜ້າອ້າຍກໍຊິກິນໝີ່ສົ້ມ ບາງທີອ້າຍນຶກຕ້ອງໄດ້ລອງງາມຄືນ້ອງສາຍຝົນເນາະ. ກິນເຝີນຳເນາະ. ບາງທີອ້າຍກໍກິນເນາະ ກິນເຂົ້າຢູ່ພຸ້ນ ຢູ່ອັນນັ້ນ ກິນເຝີຢູ່ໄຊຍະພຸ້ນ. ອໍ ແລ້ວນ້ອງນຸຢູ່ບໍ່? ຮະ? ໄປຫານ້ອງນຸມາແລ້ວຕິ? ຍັງ ຫາກໍມາ ອ້າຍນຶກຫາກໍຂຶ້ນມາຈາກໄຊຍະ ຊື້ຂອງມາ ຊິໄປຝາກອັນສາວໆຫຼາຍຄົນຢູ່. ມາກໍບໍ່ໄດ້ຊື້ຫຍັງມາຫຼາຍ ເອົາຂະໜົມກັບ ຊີ້ນໝູໂລໜຶ່ງມາຕ້ອນນ້ອງສາຍຝົນ. ໂດຍ. ມື້ໜ້າກະ ບໍ່ ຮະ ເອີຍ ຂີ້ໜຳ. ຄັນນ້ອງເໝາະຈັກໜ້ອຍກໍໄດ້ ບໍ່ເປັນຫຍັງ ຈັກໜ້ອຍຊິກັບແລ້ວເນາະ. ລົມນຳນ້ອງສາຍຝົນບາດໜຶ່ງ ຊິກັບແລ້ວ. ມາກະມາເອົາໃຈ FC ເນາະ FC ຄິດຮອດເດ້. ກໍມີຜູ້ຄືໂທມາ ໂທລະສັບ ແຕ່ວ່າມັນໂທມາເບີແອັດ ແຕ່ວ່າອັນເຂົານີ້ຄຸຍຫຼາຍແລ້ວ. ເຂົາຄຸຍຫຼາຍ? ໂດຍ. ແນວໃດເຂົາຄຸຍຫຼາຍ? ວ່າຜູ້ໂທມາ ເຂົາແຊັດຫາຫຼາຍບໍ່? ເລີຍ ແມ່ນແລ້ວ. ເອົາ ແມ່ຕື່ນແລ້ວບໍ່? ແມ່ນ. ແມ່ກຳລັງນອນ. ເອີ ແມ່ນອນພັກຜ່ອນຊະເນາະ ເຮົາບໍ່ລົບກວນອີ່ແມ່ເນາະ ແມ່ພັກຜ່ອນ ໄປໄຮ່ໄປສວນຫຼາຍເນາະ. ອັນ ແມ່ນເມື່ອຍເນາະ ທັງແດດທັງຝົນເນາະ ເນາະ. ແມ່ນ. ເຮົາກໍໄປແດ່ ກະຢູ່ແດ່ ໄປຕະຫຼອດແລ້ວ ດຽວບໍ່ສະບາຍເດ້. ເຈັບແອວ. ແມ່ນ ກົ້ມ ໂອ້ ປູກຂີງ ປູກອັນມັນຕົ້ນອັນຫຍັງ. ແມ່ນ ແລ້ວແມ່ເຈັບແອວ ແມ່ກໍມາບົ່ນຕະຫຼອດເນາະ ເອື້ອຍກໍຊື້ຢາກິນ. ອ້າຍກໍຍັງເຈັບຫົວຢູ່ຕອນນີ້ນະ ຂີ່ລົດເລາະຕາກແດດ. ແມ່ນ ຂີ່ລົດກໍຫາຜູ້ ຂີ່ລົດຫຼາຍກໍເຈັບຫົວ. ແມ່ນ ເຈັບຫົວ ມັນມີແມ່ນຫຍັງເຂົ້າຕາເຮົານະ. ບໍ່ອາຍນະ ບໍ່ອາຍນະ ອາຍຂີ່ລົດຕະຫຼອດນະ ແມ່ນຫຍັງເຂົ້າຕາແບບນັ້ນນະ. ມີແມ່ກາງຄືນ. ເອົາ ມື້ກີ້ອ້າຍໂທຫານ້ອງ ນ້ອງບໍ່ໄດ້ຍິນສຽງໂທລະສັບນະ? ບໍ່ ນ້ອງໄປ ກີ້ນ້ອງໄປເຝົ້າຫຼານຢູ່ເຮືອນ ຢູ່ທາງຫຼັງປະຕູນີ້ແລ້ວ ເອົາໂທລະສັບຕັ້ງໄວ້ໃນຫ້ອງນະ. ເອົາ ຊັ້ນຄືອ້າຍຄືເຫັນນ້ອງອອກມາຈາກປະຕູ ຈາກອັນຫ້ອງແມ່ນນ້ອງເຂົ້າຫັ້ນແລ້ວກໍຫາມາ ເອົາໂທລະສັບມາ. ພໍດີເນາະ ພໍດີອ້າຍມາ ພໍດີຕົງເປະເລີຍເນາະ. ຫຼານຕື່ນແລ້ວ ຫຼານໄຫ້ແລ້ວໄປເບິ່ງ. ໂດຍ. ແຕ່ວ່າແມ່ເຮົາກໍຢູ່. ເວົ້າແຮງບໍ່? ເວົ້າຫຍັງກໍອ້າຍຍັງບໍ່ເຂົ້າໃຈ ນ້ອງຝົນເວົ້າ ຮະ? ແມ່ນ້ອງຫາໄປເຂົ້າຫ້ອງນ້ຳມາແລ້ວ ຄ່ອຍໄປເຝົ້າຫຼານ. ໂດຍ. ວ່າມື້ນີ້ນ້ອງນ້ຳຝົນແບບງາມພິເສດເລີຍເນາະ. ຜູ້ບ່າວກໍທັກຫາຫຼາຍຢູ່ບໍ່? ຫຼາຍ. ຫຼາຍເນາະ ບໍ່ຫຼອນຕອບແມ່ນບໍ່? ແມ່ນ ເພາະວ່າຂ້ອຍເຮັດໃຫ້ຕະຫຼອດແລ້ວ ບໍ່ໄດ້ຫຼິ້ນໂທລະສັບຫຼາຍ. ເວົ້າແຮງໆອີກດູ ເພື່ອ FC ຮູ້ນະ ຮູ້ແບບ ບາງທີເຂົາຄິດວ່ານ້ອງສາຍຝົນຢູ່ລ້າໆຫັ້ນນະ. ລອງເວົ້າດູ ເວົ້າຄືມື້ກີ້ນີ້. ໄປໄຮ່. ຮະ ແມ່ນ ໄປໄຮ່ໄປສວນ ນ້ອງບໍ່ວ່າງແມ່ນບໍ່? ຜູ້ບ່າວກໍແຊັດຫາຫຼາຍຢູ່. ໄປສວນ ນ້ອງໄປເຮັດໄຮ່ ໜ້າແດງດຳໝົດແລ້ວ. ໜ້າແດງໜ້າດຳ. ວ່າຂ້ອຍນີ້ຕາກແດດຫຼາຍແລ້ວ ໜ້າຂ້ອຍແດງ. ດຳແລ້ວກໍແດງ. ດຳແລ້ວກໍແດງ. ໂດຍ. ໂອ້ ຕອນນີ້ນ້ອງສາຍຝົນແບບຄືວ່າຂາວຂຶ້ນແລ້ວກໍ. ແມ່ນໆໆ ຕອນນ້ອຍ ຕອນ 2-3 ເດືອນແລ້ວນີ້ເນາະ ອ້າຍມາຖ່າຍກະນັ້ນຢູ່. ຕອນນີ້ແບບ 17 ປີເນາະ ປີນີ້ເນາະ. ແມ່ນ. ແລ້ວກໍຍັງບໍ່ເຕັມ ບໍ່ເປັນຜູ້ສາວແບບເຕັມໂຕເທື່ອນະ. ແມ່ນ. 18 ປີ 19 ປີ ຫຼືວ່າ 20 ປາຍປີພຸ້ນແຫຼະ ຈຶ່ງແບບເປັນຜູ້ສາວເຕັມໂຕ ແລ້ວກໍນ້ອງແບບເປັນດາລາໄດ້ເລີຍ ເປັນນາງງາມໄດ້ເລີຍເນາະ. ຂ້ອຍມັກຮ້ອງເພງ. ມັກຮ້ອງເພງ. ແບບມັນ ມັກຮ້ອງເພງແມ່ນບໍ່? ຖ້າມີງານດອງນະ ເຂົາບອກໃຫ້ຂ້ອຍຮ້ອງເພງໃຫ້ຟັງ ແຕ່ວ່າຮ້ອງແຕ່ເພງລາວສູງ. ຮ້ອງເພງລາວສູງກໍໄດ້ ຮ້ອງອ້າຍຈັກເພງໄດ້ບໍ່? ໜ້ອຍໜຶ່ງກໍໄດ້ນະ. ຂ້ອຍນະ ຖ້າເປີດເພງແລ້ວຈຶ່ງຮ້ອງໄດ້ ເພາະແບບນີ້. ເອົາຊັ້ນຮ້ອງເອົາໜ້ອຍສອງສາມຄຳກໍໄດ້. ເອົາ ເພງຫຍັງ ເພງຫຍັງນ້ອງມັກທີ່ສຸດ? ເອົາເພງຫຍັງ ຊື່ເພງຫຍັງ? ເພງມົ້ງເນາະ. ເວົ້າຂອງຄົນລາວສູງໄດ້ບໍ່? ໄດ້ ໄດ້ ໄດ້. ຊື່ວ່າ ຈື່ບໍ່ໄດ້ແລ້ວ ເບິ່ງກ່ອນ. ຈື່ບໍ່ໄດ້ແລ້ວ ເບິ່ງກ່ອນ. ເພງຫຍັງ? ຫາລອງເບິ່ງດູ. ໂອ້ ໂທລະສັບນ້ອງສາຍຝົນກໍໜ້າຈໍແຕກເບິດແລ້ວຫັ້ນ. ແມ່ນ ຂ້ອຍໄປເຮັດໄຮ່ແລ້ວເຮັດ ມັນຕົກບໍ່ ຫຼືຈັ່ງໃດ? ແມ່ນ. ຕົກຈັກເທື່ອແລ້ວຫັ້ນ ມັນຈຶ່ງແຕກສ່ຳນັ້ນ? ສອງສາມເທື່ອແລ້ວ. ສອງສາມເທື່ອແລ້ວ. ເພາະວ່າຂ້ອຍໄປເຮັດໄຮ່ແລ້ວມັນ ໂດຍ ເປັນພູແບບນີ້ນະ ແລ້ວມັນລື່ນ ແລ້ວມັນ ຂ້ອຍລົ້ມແລ້ວມັນຕົກ ແລ້ວມັນແຕກ. ໂດຍ. ໂອ້ ຍໍຍົງເຊີເຕີ ເພງແບບນີ້. ສະບາຍດີ ແມ່ນຫຍັງ? ຍໍຊົງ ຍໍຍົງເຊີຕູ ຍໍຍົງເຊີຕູ ເຊີເລີຍົງມົງ ອ້າຍບໍ່ຈື່ດອກ. ແບບນີ້. ລອງຮ້ອງອັນທ່ອນຮຸກມັນດູ ທ່ອນທີ່ນ້ອງແບບຈື່ທີ່ສຸດຫັ້ນນະ. ຍໍຍົງເຊີຕູ ເຊີເລີຍົງມົງ. ແບບນີ້ແຫຼະ ຊື່ນະ. ເອົ້າ ເອົ້າ ຄືບໍ່ຮ້ອງໄປຊັ້ນ? ຖ້າຂ້ອຍເປີດເພງ ເປີດເພງກ່ອນເນາະ ຮ້ອງ ຈັ່ງໃດເນາະ ໄດ້ເທື່ອ ແມ່ນ. ເອີຍ ຂ້ອຍມັກເບິ່ງໜັງໄທ ແລ້ວຂ້ອຍກໍຮູ້ພາສາໄທ. ດຽວໆ ເຮົາເວົ້າອີກຄືນເດີ ມັກເບິ່ງຫຍັງ? ຂ້ອຍມັກເບິ່ງໜັງໄທ ແລ້ວ ໜັງໄທ ອໍ ໄທແທ້ໆນີ້ບໍ່ແມ່ນ ເປັນພາສາໄທ ເປັນພາສາໄທ ແບບ ອໍ ນ້ອງສາຍຂວັນວ່າມັກເບິ່ງອັນໜັງໄທວ່າຊັ້ນເນາະ. ອໍ ເຫັນຜູ້ບ່າວໄທຫຼໍ່ໆບໍ່? ເຫັນ. ຫຼໍ່ບໍ່? ຫຼໍ່ຢູ່. ອຸ້ຍ ມັກບໍ່? ມັກ ນາງເອກ ນາງເອກ ພະເອກ ງາມ ນາງເອກເນາະ ນາງເອກກໍງາມ ພະເອກກໍງາມເນາະ. ໂດຍ. ອໍ ຂ້ອຍກໍມັກເບິ່ງໜັງຈີນ ເຂົ້າໃຈເປັນໄທນະ. ອໍ ມ່ວນໆ ຂ້ອຍເບິ່ງຕະຫຼອດແຫຼະ. ມັກເບິ່ງໜັງໄທວ່າຊັ້ນ ນ້ອງສາຍຝົນເນາະ. ແມ່ນ ຄົນງາມເນາະ ສາວມົ້ງບ້ານຫ້ວຍສະແງມເນາະ ເມືອງໄຊຍະບູລີ ແຂວງໄຊຍະບູລີ ສປປ ລາວເໜືອເນາະ. ນ້ອງສາຍຝົນເປັນກັນເອງທຸກຄົນເນາະ ມາຫຼິ້ນແລ້ວກະ ນ້ອງສາຍຝົນເປັນຄົນແບບເວົ້າເກັ່ງນະເນາະ. ຕັ້ງແຕ່ຄລິບແລກແລ້ວນະ ນ້ອງສາຍຝົນແບບເວົ້າເກັ່ງແຮງເນາະ. ຂ້ອຍມັກເບິ່ງໜັງໄທຫຼາຍ ແລ້ວກໍຮູ້ພາສາໄທໜ້ອຍໜຶ່ງ. ອໍ ເບິ່ງໜັງໄທຫຼາຍແລ້ວຮູ້ພາສາໄທ. ລົມຜູ້ບ່າວໄທ ສະບາຍດີວ່າຈັ່ງໃດ ພາສາໄທ? ສະຫວັດດີຄະ ແມ່ນບໍ່? ແມ່ນ. ຖ້າເປັນຄົນລາວສູງ ອັນນີ້ ອ້າຍຊິເວົ້າເປັນພາສາລາວ ແລ້ວໃຫ້ນ້ອງເວົ້າເປັນພາສາໄທເດີ. ຂ້ອຍຮັກເຈົ້າ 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 ແລ້ວເວົ້າຈັ່ງໃດພາສາໄທ? ฉัນรักเธอ ເອີ ເວົ້າແຮງ. ฉันรักเธอ ฉันก็รักเธอคือกัน ຫຍອກຕົວ FC ເນາະ. ໂທລະສັບນ້ອງບໍ່ມີກັນ ອັນ ກັນແຕກບໍ່? ມີ ມີຢູ່. ເອີ ອັນນັ້ນມັນແຕກ ກັນແຕກ ເອີ ກັນແຕກ ມັນແຕກຊື່ໆເນາະ ມັນບໍ່ແມ່ນໜ້າຈໍແທ້ໆແມ່ນບໍ່? ຂ້ອຍວ່າຊິໄປສະຫຍະ ຊິໄປປ່ຽນໜ້າຈໍ ມັນແຕກ. ອໍ ນ້ອງ ໜ້າຈໍກໍແຕກໜ້ອຍໜຶ່ງ. ເພາະວ່າມັນ ໂທລະສັບມັນຫຍັງ ລຸ້ນມັນຫຍັງ? ອັນນີ້ນະ ມີຊື່ບໍ່? ມີ. ຊື່ຫຍັງ? ໂທລະສັບໄອໂຟນບໍ່? ແມ່ນ ແມ່ນໄອໂຟນ. ໂທລະສັບມັນຫຍັງ? ອັນໃດວະ? ເອີ ວ່າຂ້ອຍບໍ່ຮູ້. ນ້ອງວ່າເມື່ອກີ້ ເປັນຫຍັງເກາະ? ແມ່ນໄອໂຟນບໍ່? ແມ່ນ. ເອີ ຈື່ໄດ້ແລ້ວ ໄອໂຟນ. ໂທລະສັບນ້ອງຝົນນະ ໄອໂຟນ. ບໍ່ ບໍ່ແມ່ນ. ໂອ້ຍ ຢາກຫົວນຳຝົນລະບັດນີ້. ເອົາ ເມື່ອກີ້ອ້າຍນຶກຖາມວ່າແມ່ນໄອໂຟນບໍ່? ແມ່ນ. ໂອ້ຍ ວີໂວ. ໂທລະສັບນ້ອງຕອນນີ້ນະ ວີໂວ. ຂ້ອຍງົງ ແລ້ວຂ້ອຍຕອບເລີຍໆໄປເລີຍ. ເອີ ຕອບແບບເບລີໆເນາະ. ສະແດງວ່ານ້ອງບໍ່ໃສ່ໃຈໂອ. ຂ້ອຍເນຍ ໂດຍ. ມື້ອື່ນນີ້ໄດ້ໄປໄຮ່ໄປສວນບໍ່? ໄປ ມື້ອື່ນໄປຢູ່ ໄປເບິ່ງຂີງ. ໄປເບິ່ງຂີງເນາະ. ແມ່ນ. ໂອ້ ໄປເອົາຫຍ້າອອກ. ອ້າຍນຶກໄປເອົາຫຍ້າອອກໄດ້ບໍ່? ໄປນຳບໍ່? ໄດ້. ອ້າຍນຶກໄປນຳໄດ້ບໍ່? ໄດ້. ແທ້? ແມ່ນ ມື້ອື່ນອ້າຍເຂີຍກັບເອື້ອຍມາຊ່ວຍນຳ. ແຕ່ວ່າຄັນອ້າຍຢູ່ມໍແທ້ກໍຢາກໄປຢູ່. ອ້າຍຢູ່ເມືອງພຽງພຸ້ນນະ ຢູ່ອັນບ້ານແມ່ເຖົ້າພຸ້ນ ໄກແຮງ. ຄັນອ້າຍຢູ່ບ້ານເກີດເມືອງນອນນີ້ແທ້ ຢູ່ ມໍຢູ່ ໃກ້ ກໍໃກ້ຢູ່. ຮະ? ຄືກໍມີແມ່ເຖົ້າຢູ່ບ້ານນີ້ ຢູ່ເມືອງພຽງແມ່ນບໍ່? ແມ່ນ. ຢູ່ໃກ້ເມືອງພຽງໄປນີ້ແຫຼະ. ໂດຍ. ມື້ນີ້ແບບບໍ່ເຮັດວຽກຫຍັງເລີຍເນາະ. ແມ່ນ. ຢູ່ເຮືອນແລ້ວກໍພັກຜ່ອນແມ່ນບໍ່? ແມ່ນ. ພັກຜ່ອນເຕັມທີ່ແລ້ວ ມື້ອື່ນກໍໄປ ມື້ອື່ນເຮັດວຽກເນາະ. ໂດຍ. ຂ້ອຍນີ້ເຮັດວຽກກັບແມ່ທຸກໆປີ ບໍ່ໄດ້ພັກ. ເວົ້າແຮງໆ ນ້ອງຝົນໄດ້ຍິນສຽງ. ແມ່ກັບຂ້ອຍນີ້ເຮັດວຽກທຸກໆປີເລີຍ ບໍ່ໄດ້ພັກ. ນ້ອງນ້ຳຝົນກັບແມ່ເຮັດວຽກຕະຫຼອດເນາະ. ແມ່ນ. ແລ້ວພໍ່ບໍ່ໄດ້ຕິດຕໍ່ຫາເຮົາບໍ່? ກໍຕິດຕໍ່ຢູ່ ກໍ ໂທຫາແມ່ຢູ່ ໂທຫານ້ອງ ໂທຫາຂ້ອຍນີ້ແຫຼະ. ອໍ ແລ້ວແມ່ບໍ່ລົມ? ແມ່ນ. ແມ່ບໍ່ລົມ ມີແຕ່ລູກເນາະ. ແມ່ນ. ເສຍໃຈແລ້ວເນາະ ໄປປະແມ່ເດ້ເນາະ. ແມ່ນ. ວ່າພໍ່ມີເມຍແລ້ວ ຖ້າລົມນຳແມ່ແລ້ວ ແມ່ດ່າເລີຍ ແມ່ດ່າເລີຍ. ແມ່ນ. ລາວຢາກກັບມາຫາເຮົາບໍ່? ຢາກ. ຮະ? ພໍ່ກໍຢາກ ແຕ່ວ່າພໍ່ປະເມຍໜ້ອຍບໍ່ໄດ້ເດ້. ອໍ ແລ້ວພໍ່ກໍບໍ່ໄດ້ມາ. ແມ່ບໍ່ຢາກ ຄິດຢາກມີອັນຜູ້ບ່າວໃໝ່ບໍ່? ແມ່ວ່າແມ່ບໍ່ເອົາແລ້ວ ແມ່ເສຍໃຈຜົວແລ້ວ. ເສຍໃຈເນາະ. ໂດຍ. ອໍ ແລ້ວແມ່ບໍ່ຢາກເອົາ ຢາກຢູ່ນຳລູກ. ຢູ່ນຳລູກເນາະ. ໂດຍ. ໂອ້ ແລ້ວແມ່ ຮັກແພງລູກ ຮັກ ຢູ່ນຳລູກເມຍດີທີ່ສຸດ. ແມ່ນໆໆ. ຢູ່ນຳພໍ່ນີ້ພໍ່ໃຈຮ້າຍໂພດ ບໍ່ຢາກໄປເອົາພໍ່ໃໝ່ແລ້ວ ຢາກຢູ່ນຳລູກ. ພໍ່ແມ່ຂ້ອຍນີ້ປະກັນໄດ້ 3 ປີ 4 ປີແລ້ວຕິ. ແຕ່ວ່າຕອນພໍ່ໄປນະ ເອື້ອຍຂ້ອຍຍັງບໍ່ໄດ້ແຕ່ງງານເທື່ອ. ແລ້ວພໍ່ໄປແລ້ວ ເຂົາກໍແຕ່ງງານອອກໄປໝົດ. ໂດຍ. ແລ້ວເຫຼືອແຕ່ແມ່ຂ້ອຍກັບອ້າຍສາມຄົນ. ພໍ່ແມ່ແຍກທາງກັນໄດ້ 3 ປີແລ້ວ. ສີ່ແລ້ວຕິ. ສີ່ແລ້ວ. ຕອນຂ້ອຍຍັງນ້ອຍໆແລ້ວເດ. ໂດຍ. ໂທລະສັບແມ່ດັງ. ຜູ້ບ່າວໂທຫາແມ່ ເອື້ອຍຕິ. ນີ້ສະຕ້ອງດອກ. ໂອ້ ມື້ນີ້ອາກາດຮ້ອນແຮງເນາະ ພໍດີເນາະ ພັກຜ່ອນ. ມື້ວານນີ້ກໍແດດຮ້ອນເດ້ເນາະ. ແມ່ນ. ຮ້ອນແຮງ ມື້ນີ້ກໍຮ້ອນ ເພາະວ່າມັນຝົນຕົກຕະຫຼອດເລີຍເນາະ. ອັນນີ້ໄປປູກເຂົ້າ ເຂົາວ່າເຂົ້າໜຽວ ແຕ່ວ່າເປັນເຂົ້າແບບ ເຂົ້າເປືອກ ເຂົ້າເປືອກໄປປູກ ເຂົ້າແມ່ນ ສີຟ້າໆນະ. ສີຟ້າໆ. ຫຍັງ ເຂົ້າຫຍັງກໍຂ້ອຍບໍ່ຮູ້ ສີຟ້າໆ ພາສາລາວ. ແບບ ເຂົ້າກ່ຳຕິ? ແມ່ນຕິ? ເພາະວ່າຂ້ອຍບໍ່ຮູ້ພາສາລາວນີ້ ໂຕນັ້ນນະ ຂ້ອຍຮູ້ແຕ່ອັນເຂົ້າ. ໂດຍ. ນ້ອງນ້ຳຝົນ ຄົນເກັ່ງຄົນໝັ່ນ ກໍໄປປູກຫຼາຍໆຢ່າງ. ອໍ ນ້ອງສາຍຝົນບໍ່ມີຜູ້ບ່າວເທື່ອນະ? ກໍມີຜູ້ຄຸຍໆ ແຕ່ວ່າ ບໍ່ໄດ້ແມ່ນ ບໍ່ແມ່ນແຟນ ມີຄົນຄຸຍຫຼາຍຢູ່. ແມ່ນ. ຜູ້ບ່າວຫຍັງ? ຜູ້ບ່າວໄທ ຜູ້ບ່າວລາວ? ລາວ ໄທ. ໂອ້ ມີຫຼາຍຄົນ. ໂອ້ ເຂົ້າມາຈີບນ້ອງຫຼາຍຄົນ. ຮະ? ບ້ານດຽວກັນມັນເອງ. ແມ່ນເກາະ? ຢູ່ບ້ານດຽວກັນກັບຜົວເອື້ອຍ. ແມ່ນເອື້ອຍນີ້ ແຕ່ວ່າມັນຕິດມາເຮັດວຽກຢູ່ໄຊຍະນີ້ນະ ແລ້ວໄປເຮັດຮ້ານອາຫານນະ. ໂດຍ. ແລ້ວມາ ເຂົ້າມາກິນດອງຢູ່ບ້ານນີ້ ແລ້ວເຂົາບອກໃຫ້ມາເຮັດວຽກ ໂດຍ ແລ້ວເຂົ້າມາເຮັດວຽກນີ້ ແລ້ວເຂົາກໍຢູ່ເຮືອນນີ້ ເຂົາກໍບອກໄປກິນດອງນຳກັນ ແລ້ວໄປເຮັດ ແລ້ວເຂົາກໍຂໍເບີ. ຂໍເບີແລ້ວກະ ຫຼິ້ນ ໄປ ມີແຕ່ແຊັດຫຼິ້ນນຳກັນຢູ່ແມ່ນບໍ່? ແຕ່ກໍມີຫຼາຍຄົນເນາະ ມາແຊັດຫານ້ອງແມ່ນບໍ່? ຄຸຍນຳນ້ອງເນາະ. ຍັງ ແຕ່ວ່າແມ່ຍັງບໍ່ໃຫ້ເອົາເລີຍຕິ 20 ປາຍປີກ່ອນແມ່ນບໍ່? ໂອ້ ຖ້າໃຫ້ເປັນຜູ້ໃຫຍ່ກ່ອນ ຕອນນີ້ຍັງເປັນເດັກນ້ອຍຢູ່ເດ້ 17 ປີ ອີກຕື່ມປີໜຶ່ງກໍເປັນຜູ້ໃຫຍ່ແລ້ວເນາະ ພໍດີໃຫຍ່ເຕັມໂຕເລີຍ ເປັນຜູ້ສາວເຕັມໂຕເລີຍເນາະ. ນ້ອງສາຍຝົນກິນເຂົ້າກັບເຝີກັບເຂົ້າປຸ້ນ ແລ້ວກະໝີ່ເນາະ. ບໍ່ມີຊີ້ນໃຫ້ກິນບໍ່? ມີ ຊີ້ນຫຍັງ? ຊີ້ນແມ່ນຫຍັງ? ຊີ້ນຄວາຍ? ຊີ້ນໝູ? ຮະ? ໃຜໂທມາ? ຜູ້ບ່າວ? ເຫັນ ບໍ່ເຫັນ ມັນເຫຼື້ອມເນາະ. ຂະໜົມແບບນີ້ເຄີຍກິນບໍ່? ແຊບ. ອ້າຍບໍ່ເຄີຍກິນເດ້ ອ້າຍຊື້ມາຊື່ໆເດ້. ນີ້ຕອນຫຼານນ້ອຍໆ ຂ້ອຍເຝົ້າຫຼານນ້ອຍ. ເອີ ເອົາໃຫ້ຫຼານແດ່ເດີ ແບ່ງໃຫ້ຫຼານກິນແດ່ ຫຼານນ້ອຍເນາະ. ມື້ນີ້ບໍ່ເຫັນເຂົາມາເດ້. ເອີ ມື້ນີ້ບໍ່ເຫັນເຂົາ ຫຼານມາເນາະ. ກະເອົາໄວ້ໃຫ້ຫຼານແດ່ ປັນໃຫ້ຫຼານກິນຈັກສອງສາມຖົງເດີ ນ້ຳຝົນ. ຄົນງາມ ຄົນເກັ່ງເນາະ. ຄ່ອຍສ້າງສູ້ເອົາເດີ ນ້ອງສາຍຝົນກັບແມ່ສອງຄົນເນາະ ຢູ່ເຮືອນນີ້ແມ່ນບໍ່? ແມ່ນ ເພາະວ່າມີແຕ່ຄົນສອງຄົນ. ຮະ? ມີແຕ່ສອງຄົນ ເພາະວ່າອ້າຍໄປເຮັດວຽກ. ອໍ ອ້າຍໄປເຮັດວຽກ ມີແຕ່ສອງຄົນຕອນນີ້ຢູ່ໃນເຮືອນນີ້ເນາະ. ແລ້ວກະໂສດທັງສອງຄົນເລີຍ. ແມ່ກະໂສດ. ແມ່ນ. ມີແຕ່ຜູ້ແກ່. ອໍ ມີແຕ່ຄົນອາຍຸຫຼາຍເນາະ. ແມ່ນ. ເອີ ແມ່ ບໍ່ເອົາແລ້ວ ເສຍໃຈແລ້ວເນາະ ພໍ່ປະເດ້. ເອີ ໂສດທັງສອງຄົນ ທັງແມ່ທັງລູກແລ້ວເນາະ ນ້ອງສາຍຝົນ. ໂອເຄ ດຽວອ້າຍກໍຊິເດີນທາງກັບກ່ອນເດີ ຂຶ້ນໄປດອຍພຸ້ນອີກແຫຼະເດີ. ຂອບໃຈນ້ອງສາຍຝົນຫຼາຍໆເດີ ທີ່ໃຫ້ມາຫຼິ້ນນຳເດີ. ເອີ ນ້ອງສາຍຝົນແບບເປັນຕາຮັກຕາແພງທຸກຄົນເນາະ. ເປັນຕາຮັກຕາແພງຕະມຸຕະມິເນາະ ໜ້າຮັກສົດໃສເນາະ ລົມເກັ່ງຄຸຍເກັ່ງເນາະ ສະຫຼາດເນາະ ຄືສາວຄົນນີ້ເລີຍເນາະ ເປັນສາວມົ້ງງາມປະຈຳໝູ່ບ້ານເລີຍ ນ້ອງສາຍຝົນນະເນາະ ງາມ ງາມອີ່ຫຼີທຸກຄົນເນາະ. ນັ້ນແຫຼະເດີ ສາຍຝົນ ອ້າຍກັບກ່ອນໄດ໋ເນາະ. ຖ້າໃຜເກີດມາຄລິບນີ້ກໍຝາກກົດໄລກົດແຊເນາະ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ບ່າວນຶກເຮັດຄລິບອີກເນາະ ເພື່ອໃຫ້ບ່າວນຶກມີກຳລັງໃຈມາຖ່າຍນ້ອງສາຍຝົນອີກເນາະ ມື້ໜ້າເນາະ. ໂອເຄ ຂອບໃຈນ້ອງສາຍຝົນຫຼາຍໆເດີເນາະ. ໂອເຄ ເອົາ ສຳລັບຄລິບນີ້ກໍບ່າວນຶກກັບນ້ອງສາຍຝົນກໍຂໍລາທຸກຄົນໄປກ່ອນເນາະ ແລ້ວເຈີກັນໃນຄລິບຕໍ່ໄປເນາະ. ຖ້າໃຜເກີດມາຄລິບນີ້ ກົດຕິດຕາມເດີ. ສະບາຍດີ. ໂດຍ.